ປີດພາບມາບັດນີ້ກະຄ່ຳມືດແລ້ວພີ່ນ້ອງ ກັບມາຈາກບ້ານແບງພີ່ນ້ອງເອີຍ ກະໄປເອົາລົງທໍ່ພີ່ນ້ອງ ກະເລີຍໄດ້ກັບມາຈາກບ້ານແບງພີ່ນ້ອງ ເອົາລົງທໍ່ໃຫ້ຫ້ອງນ້ຳຂອງນ້ອງລອຍພີ່ນ້ອງເອີຍ ກະເລີຍມາແວ່ເຮືອນ ມານັ່ງອັນນັ້ນ ຢູ່ເຮືອນສາວນິດພີ່ນ້ອງເອີຍ. ໂອ້ ກັບມາແວ່ພີ່ນ້ອງເອີຍ ຫຼັງຈາກມາທີ່ບ້ານແບງພີ່ນ້ອງເອີຍ ເອົາລົງທໍ່ຮຽບຮ້ອຍ ທາງທີມງານເພິ່ນວາງແຜນມື້ວານນີ້ກໍໃຫ້ເອົາລົງທໍ່ ແຕ່ວ່າໄປຂຸດມື້ນີ້ ແຕ່ວ່າບໍ່ໄດ້ຂຸດພີ່ນ້ອງ ທາງອັນນັ້ນ ພໍ່ຂອງນ້ອງລອຍເພິ່ນຂຸດໄວ້ໃຫ້ແລ້ວພີ່ນ້ອງ ກໍໄດ້ຖືວ່າເປັນໂອກາດດີ ກໍເລີຍເອົາລົງທໍ່ພີ່ນ້ອງ. ກະຖ້າມື້ອື່ນອີກພີ່ນ້ອງ ຖ້າໄດ້ໄປກໍຊື້ປູນໄປພີ່ນ້ອງ ໄປກໍ່ເລີຍ. ໂອເຄພີ່ນ້ອງ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະຫຼັງຈາກມາທີ່ບ້ານແບງພີ່ນ້ອງ ກະຄ່ຳມືດພີ່ນ້ອງເອີຍ ພໍດີຕາເວັນຕົກດິນ ກະເລີຍວ່າຊິໄປເບິ່ງອັບເດດທາງນ້ອງນ້ອຍນ້ອງໃໝ່ພີ່ນ້ອງ ວ່າເຮືອນເພິ່ນໄດ້ມຸງບໍ່ມື້ນີ້ພີ່ນ້ອງ ວ່າຊິມຸງສັງກະສີຍຸບຕິ່ງພີ່ນ້ອງ. ແຕ່ມື້ວານນີ້ກະເຂົ້າໄປອັບເດດແລ້ວພີ່ນ້ອງເອີຍ ກະຖືວ່າເພິ່ນເຮັດບັນໄດພີ່ນ້ອງ ແຕ່ວ່າມື້ນີ້ນີ້ຊິເຂົ້າໄປເບິ່ງອີກພີ່ນ້ອງ ເພາະວ່າອັບເດດໃຫ້ພໍ່ໆແມ່ໆທຸກ FC ທຸກໆຄົນໄດ້ເບິ່ງພີ່ນ້ອງເອີຍ. ໄປພີ່ນ້ອງ ໄປກັບທີມງານເຮົາຄືເກົ່າພີ່ນ້ອງ ເອື້ອຍໜູນາ ແລ້ວກະເອື້ອຍສາວນິດພີ່ນ້ອງ ແຕ່ບ່າວມິກເພິ່ນໄປລົດຄລິບພີ່ນ້ອງເອີຍ ກະເລີຍບໍ່ໄດ້ເຂົ້າໄປຫຼັງຈາກທີ່ມານັ້ນ. ໂອເຄ ໄປ ສະບາຍດີເດີ. ໂດຍ ສະບາຍດີເດີ ສະບາຍດີເດີ ພໍ່ແມ່ FC ກັບບ່າວຊາຍ. ໂດຍ ມື້ນີ້ກະ ລວມງານກັນອີກຕໍ່ພີ່ນ້ອງ. ໂດຍ ຫຼັງຈາກມາທີ່ບ້ານແບງ ກະວ່າຊິໄປອັບເດດທາງບ້ານນ້ອງນ້ອຍນ້ອງໃໝ່ອີກພີ່ນ້ອງ. ໂດຍ ກັບສາວນິດ. ໂດຍ ວ່າໄດ້ມຸງບໍ່ມື້ນີ້ເນາະ. ໂດຍ ໄປ ດຽວໄປເບິ່ງກັນເລີຍ. ໄປ ໄປ ໂອເຄພີ່ນ້ອງ ໄປ ໄປເຮືອນທາງນ້ອງນ້ອຍນ້ອງໃໝ່ເລີຍ ວ່າເພິ່ນຮອດໃສຮອດໃສແລ້ວ ຫຼັງຈາກມາທີ່ບ້ານແບງແຫຼະພີ່ນ້ອງເອີຍ ເພາະວ່າໄປເອົາລົງທໍ່ຢູ່ຫ້ອງນ້ຳ ກະວ່າທາງທີມງານວ່າໃຫ້ໄປຂຸດມື້ນີ້ ກະເລີຍທາງພໍ່ເພິ່ນຂຸດຮຽບຮ້ອຍແລ້ວ. ໂອເຄພີ່ນ້ອງ ໂອ້ ຖືວ່າແນມເຫັນເນາະພີ່ນ້ອງ ໃກ້ໆກັນເລີຍ. ນີ້ທີມງານເຮົາ ຍ່າງເອົາກະໄດ້ພີ່ນ້ອງ ໃກ້ໆ. ສະບາຍດີອີກຄັ້ງເດີ. ໂອ້ ຄຽງບ່າຄຽງໄຫຼ່ກັນເລີຍເນາະ. ຮ່ວມງານກັນອີກຄັ້ງ. ໂດຍ ເພາະວ່າເຫັນທາງຄອມເມັນອັນນັ້ນ ເພິ່ນວ່າໄປຮ່ວມງານກັບເອື້ອຍສາວນິດແດ່ ເອື້ອຍສາວໜູນາແດ່ ເພິ່ນວ່າບ່າວຊາຍ ກະເລີຍໄດ້ເຂົ້າໄປພີ່ນ້ອງ. ຮ່ວມງານມື້ນີ້ພໍດີໝົດມື້ເລີຍພີ່ນ້ອງ. ໂດຍ ດີໝົດມື້. ທີມງານເຮົາບໍ່ທັນມີ ຖືວ່າມື້ນີ້ຍັງບໍ່ທັນມີໃຜເຂົ້າມາອັບເດດພີ່ນ້ອງເອີຍ. ຢ້ານອ້າຍໆເພິ່ນຄາບໍ່ຈັກພີ່ນ້ອງ ບໍ່ທັນເຫັນໃຜເນາະ. ກະເລີຍເຂົ້າມາອັບເດດ ເພາະວ່າບໍ່ມີໃຜອັບເດດມື້ນີ້ ເລີຍບ່າວຊາຍກັບເອື້ອຍມາອັບເດດຕໍ່ມື້ນີ້. ໂອ້ ເພິ່ນຢູ່ບໍ່ເຮືອນເນາະ? ໄປລຸ້ນນຳກັນ. ໄປລຸ້ນນຳກັນເລີຍບໍ່? ໂດຍ ໂອເຄ ໄປ. ໂອ້ຍ ຖືໄວເຕີບນີ້. ຊັ້ນນ້ອຍນີ້ກໍໝົດແລ້ວເນາະ. ຮະ? ຊັ້ນນ້ອຍນີ້ກໍໝົດແລ້ວ. ຊັ້ນບັນໄດນີ້ບໍ່? ໂດຍ. ໂອ້ ຖືວ່າມຸງໄປພັກໜຶ່ງເດ້ ແຕ່ວ່າຍັງມຸງໃຫຍ່ເນາະ ເຮືອນຫຼັງໃຫຍ່ຍັງຢູ່. ສະບາຍດີ. ສະບາຍດີເດີ. ສະບາຍດີ. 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 ສາວນ້ຳຕານ ໄສ້ກອກ. ໂດຍ. ໂດຍ ຈັກຄົນມຸງມື້ນີ້? ຫ້າຄົນກັບຄົນເຈັດແລ້ວ. ໄປເບິ່ງເລີຍ. ຊ່າງຍັງບໍ່ທັນກັບພີ່ນ້ອງ. ໂອ້ ພຸ້ນ ຊ່າງຢູ່ເທິງພີ່ນ້ອງ. ເຮັດຫຍັງ? ກິນນ້ຳເຫາະ? ໂອ້ ເອີຍ ຊ່າງເພິ່ນ ສະບາຍດີເດີຊ່າງ. ເພິ່ນນັ່ງພັກໄດ້ພີ່ນ້ອງເອີຍ. ໂອ້ ຫຶ ກຳລັງອອກມາໃສ່. ໂອ້ ໂອ້ ງາມເລີຍເນາະ. ໂດຍ ໂອ້ ຖືວ່າໃກ້ໄດ໋ນີ້ ຫຼັງຄານີ້ຖືວ່າໃກ້ເຕີບແລ້ວ. ໄປຫານ້ອງ. ຮະ? ສັງກະສີບໍ່? ສັງກະສີບໍ່? ແມ່ນ. ເພິ່ນໄລ່ພໍເລີຍບໍ່ ຫຼືວ່າຈັ່ງໃດ? ບໍ່ພໍກໍໜ້ອຍໜຶ່ງ. ບໍ່ພໍກໍຍັງໜ້ອຍໜຶ່ງບໍ່? ຄັນບໍ່ໜ້ອຍໜຶ່ງກໍເຫຼືອ ສີທຳມະ ເຫຼືອກັບບໍ່ພໍແນ່ເນາະ ເຫຼືອກັບບໍ່ພໍໜ້ອຍໜຶ່ງ ຖືວ່າໄດ້ເຕີບແລ້ວ. ຄັນບໍ່ເຫຼືອກໍບໍ່ພໍ ຄັນບໍ່ພໍກໍເຫຼືອ. ລົມແຈບໆດີເດ້ຊ່າງ ເພິ່ນຝົນຕົກຮົ່ວບໍ່ໄດ້ເດ້. ບໍ່ມີຮົ່ວດອກ ສັງກະສີຕົວນີ້ລຸ້ນນັ້ນແຫຼະ. ຢ້ານເປັນລົມຫັ້ນນະ ຢ້ານເວລາລົມດູກຫຍັງຫັ້ນນະ. ມັນມີຮ່ອງ ຮ່ອງມັນໃຫຍ່ ມີຮ່ອງຂອງມັນເອງນະ. ຄັນວ່າລົມພາເດີ ແບບວ່າພາຍຸອັນນັ້ນບໍ່ຫ້າມໄດ້ ວ່າມີແຕ່ຕົກແລ້ວມັນຮົ່ວແລ້ວ ເອີ້ນເພິ່ນມາເຮັດຊື່ໆ ແລ້ວບໍ່ໃຫ້ເງິນກໍໄດ້. ໂດຍ ໂດຍ ໂດຍ. ລົມພາຍຸມາ ໄປຮອດເຮືອນ. ຢູ່ຫັ້ນແຫຼະ. ໄປຫານ້ອງເພິ່ນເຮັດຫຍັງເນາະ ໜຶ້ງເຂົ້າບໍ່? ພຸ້ນແຫຼະ ຄືຊິໜຶ້ງເຂົ້າແລ້ວ. ສະບາຍດີເດີແມ່. ໂດຍ ເຮັດຫຍັງ? ລ້າງມື. ໂອ້ ລ້າງມື. ໄປ ສາວນິດ ສະບາຍດີເດີນ້ອງນ້ອຍ ນ້ອງໃໝ່. ໂດຍ ສະບາຍດີຜູ້ໃຫຍ່ອີກຄັ້ງພີ່ນ້ອງ ທາງຊ່ອງເບົາສາຍ. ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍສະບາຍດີ ສະຫວັດດີ. ໂດຍ ໂອເຄ ຖືວ່າໄດ້ພີ່ນ້ອງ. ນ້ອງນ້ອຍອີກ ນັ່ງກໍໄດ້ ນັ່ງກໍໄດ້. ໜຶ້ງເຂົ້າບໍ່ນີ້? ໜຶ້ງເຂົ້າບໍ່? ໂອ້ ໜຶ້ງເຂົ້າບໍ່ສາຍ. ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທ ແລະ ຝັ່ງລາວ ຫຼື ຕ່າງປະເທດ ກໍສະບາຍດີ ແລະ ສະຫວັດດີ. ໂດຍ ລາວດີເນາະ. ໂອ້ ດົນແລ້ວບໍ່ໜຶ້ງເຂົ້າ? ດົນ ດົນແຫຼະ. ໂດຍ ຖືວ່າຢູ່ນີ້ນັ່ງ ມັນກວ້າງແນ່ເນາະ ຢູ່ນີ້ເນາະ. ໂດຍ ບ່ອນໜຶ້ງເຂົ້າມັນກວ້າງແນ່ ຢູ່ໃນມັນຄັບເນາະ. ນັ່ງພິງໄຟພ້ອມ. ອັນນີ້ນັ່ງພິງໄຟໄດ້. ໂດຍ ກໍສະດວກສະບາຍຢ່າງໜຶ່ງເນາະ ເພິ່ນນັ່ງ. ອັນນັ້ນທາງອ້າຍເພິ່ນບໍ່ໄດ້ບອກບໍ່ ມື້ນີ້ວ່າເຂົ້າມາ ບອກບໍ່? ບອກ ຢ້ານເພິ່ນຕິດຄານັ້ນແຫຼະ ຄາວຽກຄາງານ ເພິ່ນໃຫ້ເຮົາເຂົ້າມາອັບເດດ. ກິນແລ້ວບໍ່ເຂົ້ານ້ຳຕອນແລງ? ໜຶ້ງເຂົ້າໃຫ້ຊ່າງຕອນແລງມື້ນີ້? ໂດຍ. ໂອ້ ເຮັດຫຍັງໃຫ້ຊ່າງກິນຕອນແລງ? ເຮັດຫຍັງໃຫ້ຊ່າງ? ເຮັດຊີ້ນໝູໂຕເກົ່າປຸ້ນ. ໂອ້ ຍັງບໍ່ທັນໝົດບໍ່? ຍັງ. ໂອ້ ຖືວ່າຍັງ. ມາເບິ່ງນ້ອງເພິ່ນໜຶ້ງເຂົ້າແລງພີ່ນ້ອງເອີຍ. ນ້ອງກຳລັງໜຶ້ງເຂົ້າບໍ່? ໃຫ້ ໂດຍ ຕ້ອນຮັບທາງຊ່າງແຫຼະ ກິນເຂົ້າແລງແລ້ວມາຕອນແລງ ວ່າແນວມາຈາກບ້ານແບງໄປອັນນັ້ນ ໄປຊ່ວຍນ້ອງລອຍເອົາລົງອອກວິດ ກໍເລີຍມີໂອກາດເຂົ້າມາຕອນແລງ. ບໍ່ສຸກກໍບໍ່ສະໜິດ ຍັງດົນບໍ່? ເຂົ້າເພິ່ນນີ້ບໍ່? ດົນບໍ່? ຍັງດົນບໍ່? ສຸກແລ້ວ. ສຸກແລ້ວ. ຊິບາງຢ່າງນີ້. ໂດຍ ບໍ່ໄດ້ປີ້ນກົ້ນບໍ່ລະ? ປີນ ມັນຢາກກະແດກເນາະ. ເອີ ເປັນລົມ ລົມເດ້ ບໍ່ມີແນວບັງ. ເຂົ້າເດ້ ເຮັດຂອງກິນເຮັດໄວ້ນະ ເຮັດຕົງໝູ່ນັ້ນບໍ່? ໂດຍ. ເອີ ຖືວ່າຍັງເນາະ. ໜາວເດ້ບ້ານ ໜາວຜິງໄຟເລີຍ. ຕ່າງທີ່ໄດ້. ນັ່ງໄຟ ເບິ່ງໄຟໝໍ້ເຂົ້າ ສີ່ຫ້າຄົນພີ່ນ້ອງ. ນັ່ງເປົ່າຕັນລົມໄວ້ເດ້ ບໍ່ໃຫ້ລົມພັດຫຼາຍ ຢ້ານມັນ ຢ້ານເຂົ້າກະແດກ. ຊຸ່ມຕິ ສາວນິດທາງນີ້. ຈັກໂດດເພິ່ນ ສອງບໍ່ນ້ອງ? ສາມ ສາມໂດດ. ພໍແລ້ວ ໜຶ້ງເຂົ້າບໍ່ຫຼາຍດອກ. ຕອນນີ້ກໍສຸກແລ້ວເນາະ ນ້ອງນ້ອຍເນາະ. ໂດຍ. ໜາວແຮງບໍ່? ໜາວບໍ່? ໂດຍ ໜາວ. ພຸດແລ້ວນານ? ພຸດແລ້ວ. ພຸດແລ້ວ. ໂອ້ ໂດຍ ໄວເຕີບມື້ນີ້ ໄວເນາະ 5 ໂມງ 5 ໂມງແມ່ນບໍ່? 5 ໂມງ 5 ໂມງຍັງ ຖືວ່າໄວ ກໍບໍ່ໄດ້ໄວເລີຍເນາະ ແຕ່ວ່າໄວພໍດີແຫຼະ ມາບໍ່ທັນ ເຮົາມາແຕ່ບ້ານແບງເນາະ ເຮົາມາແຕ່ບ້ານແບງ ໄປເອົາລົງ ໄປຫານ້ອງລອຍ ຕາອີ່ຕົນເນາະ ນ້ອງລອຍ. ໂດຍ ເວົ້າວ່າກໍ ເວົ້າວ່າໄດ້ຢູ່ ແຕ່ຊ່ວຍຕົວເອງບໍ່ໄດ້ພີ່ນ້ອງ. ເຮັດລູກປອກແປກໆຢູ່ ດີໃຈເດ້ ເຫັນທີມງານເຮົາໄປ ດີໃຈເນາະ ຕື່ນເຕັ້ນ ເອີ ສະບາຍດີກໍໄດ້. ເພິ່ນເປັນຄົນພິການ ແມ່ນ ພິການເນາະ. ພິການ. ເອົາລົດບໍ່? ເອົາລົດແຫຼະ. ເອົາເລີຍ ກຳລັງວ່າຊິນັ່ງລົດຢູ່ເດ້. ບໍ່ໄປອີກບໍ່ທາງນັ້ນ? ໄປ. ອໍ ໂອເຄ ພີ່ນ້ອງ ມີແຕ່ນັ່ງເບິ່ງໄຟໝໍ້ເຂົ້ານີ້ແຫຼະ. ນ້ອງໃໝ່ເພິ່ນກໍເປີດງານບໍ່ມື້ນີ້? ຢຸດເລີຍ ແຕ່ວ່າງານ ຢຸດເລີຍບໍ່? ຢຸດເລີຍ ອອກມາຮັບຈ້າງຮັບບາຍເລີຍ. ເຂົາເຈົ້າຈ້າງແລ້ວເນາະ. ເຂົາວ່າເຮົາຂາດຢູ່. ຖ່າຍເລີຍ ຖ່າຍເລີຍ ບ່າວນາພາເພີນ. ເອົາແຕ່ພຸ້ນເລີຍ. ໂອ້ ສະຫວັດດີເດີບ່າວນາ. ກຳລັງດັງແຕກແລ້ວເລີຍ. ເລີກງານແລ້ວມື້ນີ້? ແມ່ນ ເລີກງານແລ້ວ. ໂອ້ ໂອເຄ ໂອເຄ ພໍດີເລີກງານເນາະ. ຄລິບທາງບ່າວນາ ຖ່າຍແລ້ວບໍ່? ອັບເດດບໍ່? ອັບເດດແລ້ວ. ໂອ້ ແລ້ວ ແລ້ວ ແລ້ວ. ລົງເລີຍ ລົງເລີຍ ອັບເດດໄປນຳກັນ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄປພ້ອມກັນເລີຍ. ມື້ອື່ນນີ້ແລ້ວບໍ່ຊາຄຸນ? ວ່າບໍ່ແລ້ວກັບນັ້ນ. ວ່າມຸກມັນກໍໄປໝົດເລີຍເນາະ. ຍາກ ມັນຕ້ອງໄປຕັດ ຫາງດິນບໍ່? ຫາງດິນ ໂຕນີ້ແຫຼະກັນ ເພາະວ່າມັນບໍ່ໄດ້ໂບກເດ້. ແມ່ນ ເຮົາບໍ່ໄດ້ໂບກປູນໃສ່ ເຮົາແບບມຸງໃສ່ເລີຍເນາະ ມຸງອັນນັ້ນເລີຍ ມຸງອັນນັ້ນເລີຍ. ໃສ່ຫາງດິນເລີຍເນາະ. ແລ້ວກໍຈັ່ງເອົາສັງກະສີມຸງເລີຍ. ແມ່ນ ບໍ່ມີຫຍັງຖາມນ້ອງເພິ່ນບໍ່? ຊຸ່ມໄປໝົດເຮືອນເກົ່າເນາະ. ບໍ່ ສາວນິດ ວ່າ ມີຫຍັງຖາມນ້ອງບໍ່? ຄືນັ່ງແບບ ເຫັນວ່າເຂົ້າມາແຕ່ເຊົ້າ ແຕ່ເຊົ້າ. ໂດຍ. ຕ້ອງຖາມຄວາມຮູ້ສຶກນ້ອງເພິ່ນເບິ່ງ. ແຕ່ເຊົ້າ ແຕ່ເຊົ້າ ເທື່ອໄປແຕ່ເຊົ້າ ຕອນນີ້ກໍບໍ່ໄດ້ເຊົ້າ ລະແມ່. ເອີ ເດີນທາງບໍ່ທັນ. ຖືວ່າເປັນໂອກາດພີ່ນ້ອງເອີຍ ທີ່ທີມງານໄດ້ເຂົ້າມາ ຄິດວ່າຊິບໍ່ໄດ້ເຂົ້າມານະພີ່ນ້ອງເອີຍ ແຕ່ທີມງານເຮົາໄດ້ເຂົ້າມາຊ່ວຍ. ບໍ່ຊ່ວຍແລ້ວບໍ່ເຂົາ ໄປ ຊ່ວຍບໍ່? ໄປ ໄປຊ່ວຍຕິ ຊ່ວຍໂລດຢູ່ເທິງຄົນໜຶ່ງ. ເອົາແຮງເລີຍ. ເອົາອີກ. ແມ່ຊ່າງກິນເຂົ້າເລີຍ. ໄປ ຍັງຫຼາຍຢູ່ ເຕັມ. ໄປຈ້ະນະ. ໃນຊ່າງ ໂອ້ ໂອ້ ອາຫານໃຫ້ຊ່າງບໍ່ນີ້ ບໍ່ນ້ອງໃໝ່? ໂອ້ ກິນເຂົ້າເນາະ. ຊ່ວຍ ນ້ອງນ້ອຍຊ່ວຍເຂົ້າ ພີ່ນ້ອງເອີຍ. ຊ່ວຍຊ່າງກິນເຂົ້າກິນນ້ຳ. ນ້ອງເພິ່ນ ຍາມແລງໆ ພີ່ນ້ອງເອີຍ ຊ່າງກໍກິນເຂົ້າ ກິນເຂົ້າແລ້ວເພິ່ນກໍໄດ້ອອກເມືອພີ່ນ້ອງ. ຊ່າງກິນເຂົ້າມື້ໜຶ່ງເທົ່າໃດ ສາມ ສອງບໍ່? ສາມ ສາມຄາບ. ໂດຍ. ໂອ້ ສາມຄາບເພິ່ນ ພີ່ນ້ອງເອີຍ. ນ້ອງເພິ່ນຊ່ວຍເຂົ້າພີ່ນ້ອງ ເພາະວ່າມັນກະ 5 ໂມງ 6 ໂມງ ຊ່າງເພິ່ນກະໄດ້ກິນຜັກກິນເຂົ້າ ເຂົ້າແລ້ວເພິ່ນກະຊິໄດ້ອອກເມືອພີ່ນ້ອງເອີຍ. ເພິ່ນ ນີ້ອາຫານພີ່ນ້ອງເອີຍ ອາຫານໃຫ້ທາງກັບຊ່າງ. ບໍ່ມີແຈ່ວບໍ່? ແຈ່ວ ຢູ່ລຸ່ມບໍ່? ແຈ່ວເບິດແລ້ວ. ແຈ່ວເບິດແລ້ວ. ໂອເຄພີ່ນ້ອງ ມີແຕ່ຈັ່ງຊັ້ນແຫຼະເດີ. ດຽວບ່າວຊາຍຈົບຄລິບກ່ອນ ດຽວໃຫ້ທາງເອື້ອຍສາວນິດເພິ່ນອັບເດດຕໍ່. ນ້ອງນ້ອຍຂໍໄມ້ນີ້. ໂອເຄ ຂອບໃຈຫຼາຍໆເດີ. ໂອເຄພີ່ນ້ອງ ໄປ ດຽວໃຫ້ເອື້ອຍສາວນິດ. ສະບາຍດີ ສາວນິດ. ໂດຍ ເຮັດຫຍັງກິນຊ່າງມື້ນີ້ນະ? ໂອ້ ປີ້ງປາທູກັບຂົ້ວຊີ້ນໝູບໍ່ລະເນາະ? ໂດຍ ໂອເຄ ໄປ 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 ຍົກໃຫ້ຊ່າງເລີຍ ຊ່າງເລີຍພີ່ນ້ອງເອີຍເນາະ. ໂອ້ຍ ໄປ ໄປເບິ່ງຊ່າງເພິ່ນກິນເຂົ້າພີ່ນ້ອງ. ມາ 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 ກິນເຂົ້າກ່ອນ ຊ່າງພີ່ນ້ອງ. ຢູ່ໃກ້ທາງພີ່ນ້ອງເອີຍ. ປ້ຳນ້ຳມັນ ປຕທ ນ້ຳມັນໝົດແລ້ວບໍ່ນີ້? ໝົດແລ້ວ. ໂອ້ ພີ່ນ້ອງ ປ້ຳນ້ຳມັນ ປຕທ ຖືວ່າຂາດໄວເຕີບພີ່ນ້ອງ ໝົດເປັນທີ່ຮຽບຮ້ອຍ. ນີ້ປ້ຳນ້ຳມັນພີ່ນ້ອງເອີຍ. ໄປເບິ່ງຊ່າງເພິ່ນກິນເຂົ້າພີ່ນ້ອງເອີຍ. ເອົາ ນ້ອງເພິ່ນບໍ່ກິນນຳກັນບໍ່? ສາມຄົນບໍ່ກິນ? ສີ່ຄົນ. ໃສຄົນໜຶ່ງ? ນຳໄປເລີຍ ມັນບໍ່ຢູ່ເນາະ. ໄປລ້າງມື. ໃສອີກຄົນໜຶ່ງ ແຕ່ວ່າຫ້າຄົນຊ່າງ ເມືອແລ້ວ ເມືອແລ້ວ. ໂອ້ ໂອ້ ກໍກິນແລ້ວ. ບໍ່ໄດ້ກິນເຂົ້າກິນນ້ຳເນາະ. ເອີ ນ້ອງ. ໂດຍ. ມັນໄປໃສ ມາກິນ. ໂດຍ. ໃສ່ເບັດ ໃສ່ຄລິບ ເບິດມື້ເລີຍເດ້ເນາະ. ໂດຍ. ຕອນທ່ຽງກໍໄດ້ຍ້ອງເພິ່ນກິນຮຽບຮ້ອຍແລ້ວເນາະ. ໂດຍ. ໂດຍ ຕອນທ່ຽງ ຕອນແລງ. ໂດຍ ໂດຍ. ໂດຍ ໂດຍ. ເອີ ໄປ ສະໜິດ ພາສະໜິດໄປເບິ່ງເດີ ວ່າເພິ່ນຊ່າງເພິ່ນມຸງ ມາຕິຊ່າງ ຊ່າງ ໄດ້ແລ້ວ ກິນເຂົ້ານີ້ ເດີ ເດີ ສາຍສະໜິດຊິໄປອັບເດດທາງເຮືອນເພິ່ນເດີ. ໂດຍ ໂດຍ ໃຫ້ນ້ອງເພິ່ນພາໄປ ຂ້ອຍຊິເບິ່ງຊ່າງກິນເຂົ້າ. ມາເລີຍ ແຊບຢູ່ບໍ່? ແຊບ ແຊບ. ໂອ້ ນ້ຳລາຍແຕກ ນ້ຳລາຍໄຫຼວ່າພີ່ນ້ອງເອີຍ. ເອົາຈັກຄຳສອງຄຳ. ເອົາ ເອົາ ເອົາ. ຈະໄດ້ນຳນອນເສັດໄປ. ຖືວ່າອະລ່ອຍພີ່ນ້ອງ ທາງຊ່າງກໍກິນ. ໂອເຄພີ່ນ້ອງ ມີແຕ່ໃຫ້ທາງຊ່າງເພິ່ນກິນເຂົ້າກິນນ້ຳພີ່ນ້ອງເອີຍ. ແຕ່ວ່າຄົນໜຶ່ງເມືອ ເຫຼືອສີ່ຄົນ ຄົນໜຶ່ງຄືຊິຕິດພາລະກິດເນາະ. ແມ່ນ. ຫາວຽກ. ອໍ ເຫຼືອສີ່ຄົນ. ມາເດີ ກິນເຂົ້ານຳກີ້. ໂດຍ ກິນເຂົ້ານຳກັນເດີ FC. ໃຫ້ເພິ່ນກິນເຂົ້າພີ່ນ້ອງເອີຍ ຢ້ານເພິ່ນອາຍ ເຮົາຖ່າຍເລີຍ. ໂອເຄພີ່ນ້ອງ ໄປ ພີ່ນ້ອງ ຫັນໜ້າຕາມນີ້ເດີພີ່ນ້ອງ. ກ່ອນອື່ນກະຂອບອົກຂອບໃຈພໍ່ໆແມ່ໆ FC ເໝິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບຂອບອົກຂອບໃຈທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍຕັ້ງແຕ່ຕົ້ນໆມາພີ່ນ້ອງ ເພື່ອໃຫ້ກຳລັງຈິດກຳລັງໃຈໃຫ້ບ່າວຊາຍສູ້ຕໍ່ພີ່ນ້ອງ. ພີ່ນ້ອງ ມີແຕ່ວ່າພໍ້ກັນໃໝ່ຄລິບໜ້າພີ່ນ້ອງ ດຽວບ່າວຊາຍຊິເຂົ້າມາອັບເດດອີກພີ່ນ້ອງ. ຄລິບນີ້ບ່າວຊາຍກັບທີມງານກະຊິໄດ້ຂໍຕົວລາໄປກ່ອນເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.